ເຄ ກ່ອນອື່ນໝົດເຮົາກໍໄປເຂົ້າທີ່ຕົວເບຣົາເຊີ Google Chrome ກົດຄລິກເຂົ້າໄປເລີຍ ແລ້ວກໍຂຽນໄປວ່າ www.qrcodemonkey.com ເອັນເທີລົງໄປ ແລ້ວມັນກໍຈະຂຶ້ນມາຢູ່ໜ້າຕ່າງນີ້. ດຽວຈະຖິ້ມລິງໄວ້ຢູ່ດ້ານລ່າງ ກົດລິງນັ້ນເຂົ້າໄປໄດ້ເລີຍເນາະ. ຂຶ້ນມາເຮົາກໍມາເບິ່ງຕົວຢ່າງເລີຍ ເຮົາຈະເຮັດໃຫ້ QR code ຂອງເຮົານີ້ຍິງໄປໃສ? ຈະຍິງໄປ LINE ບໍ WhatsApp YouTube ບໍ ກໍຫຍັງກໍໄດ້. ດຽວເຮັດໄປໄລຢູ່ YouTube ນະ. ເວີບ ເຮົາກໍມາກົດ URL QR code ຕົວນີ້ ຄັດລອກໄປ ເວີບ ແລ້ວເຮົາກໍເອົາມາວາງໃສ່ນີ້ເລີຍ ເວີບ Ctrl V ວາງລົງໄປ ຮຽບຮ້ອຍ. ເວີບ ເລື່ອນລົງມາໜ້ອຍໜຶ່ງ ປຶບ ຕົວນີ້ກໍຈະເປັນ Set Color ຈະເປັນເຊັດສີ ເຮົາຢາກໄດ້ສີໃດ. ຕົວນີ້ກໍຈະເປັນຄ່າສີດຳປົກກະຕິ. ຕົວນີ້ແມ່ນ Color Gradient ນີ້ ເຮົາກໍ ປຶບ ປັບ ເຮົາຢາກໄດ້ສີຫຍັງ ປຶບ ນີ້ ນີ້ເຮົາສາມາດເລືອກສີໄດ້ ປຶບ ມັນຈະເຮັດມາເປັນສອງເຊັດແບບນີ້ ແຕ່ຈະໃຊ້ເປັນສີດຳ ປຶບ. ຫຼັງຈາກທີ່ເຮັດແລ້ວ ເຮົາກໍລອງມາ ປຶບ Create ເບິ່ງ ປຶບ ໃຫ້ມັນຈະໄດ້ມາໃໝ່ແບບນີ້. ຕົວນີ້ເຮົາກໍລົບຖິ້ມອັນນັ້ນໄປກ່ອນ. ຕົວນີ້ຄື Add Logo Image ເຮົາສາມາດເພີ່ມຮູບເພີ່ມຫຍັງໄດ້ນີ້ ປຶບ. ນີ້ກໍຄືໂລໂກ້ທີ່ເຂົາເຈົ້າຈັດຕຽມມາໃຫ້ເຮົາວ່າເຮົາຈະຍິງໄປຫາຫຍັງ ວ່າເຮົາໃຊ້ YouTube ກໍນີ້ YouTube ແລ້ວຕົວນີ້ບໍ ເຟສບໍ ຫຍັງ ໃສ່ໄປໃຫ້ໂລໂກ້ກ່ຽວກັບຫຍັງ ປຶບ. ນອກຈາກໂລໂກ້ພວກນີ້ແລ້ວນະ ເຮົາຍັງສາມາດອັບໂຫຼດເມດ ອັບໂຫຼດຮູບເຮົາເຂົ້າໄດ້ ປຶບ ຄລິກເຂົ້າໄປ ນີ້ເລີຍ ຊອກຮູບເຮົາໃສ່ ປຶບ. ນີ້ເລີຍ ກົດຕິດຕາມ ຊັບ ນີ້ ຄລິກເຂົ້າໄປ ກໍລໍຖ້າມັນດາວໂຫຼດ. ປຶບ ປຶບ ລໍຖ້າມັນດາວໂຫຼດໜ້ອຍໜຶ່ງເນາະ. ແໝ ຊ້າເດ້. ທີນີ້ເຮົາກໍລໍຖ້າໄປ. ນີ້ ເຮົາກໍລໍຖ້າມັນອັບເກຣດໜ້ອຍໜຶ່ງ ເນັດອາດຈະຊ້າ. ນີ້ ເມື່ອມັນໄດ້ຂຶ້ນມາແບບນີ້ແລ້ວປຶບ ນີ້ ມັນບໍ່ຂຶ້ນນີ້ ເຮົາກໍມາກົດທີ່ບ່ອນວ່າ Create QR Code ກໍລໍຖ້າມັນເລີຍ. ປຶບ ນີ້ເນາະ ມັນກໍຈະຂຶ້ນມາທຳນອງນີ້ໃຫ້ເຮົາເລີຍ. ນີ້ ຖ້າຜູ້ໃດຢາກໃສ່ກໍໃສ່ໄດ້ ແຕ່ຖ້າເຮົາບໍ່ໃສ່ເນາະ ເຮົາບໍ່ມັກຮູບນີ້ ເຮົາກໍກົດຕົວນີ້ເລີຍ Remove Logo ແລ້ວກໍ Create ໄປ ປຶບ ນີ້ ແລ້ວເຮົາກໍກົດອອກໄປເນາະ. ມັນກໍມີລູກຫຼິ້ນຫຼາຍ ຕົວນີ້ກໍເປັນດີໄຊຂຶ້ນມາ ເຮົາສາມາດເລືອກເບິ່ງໄດ້ວ່າເຮົາຈະໃສ່ດີໄຊທຳນອງແບບໃດ. ນີ້ບໍ ຕົວນີ້ເຮົາແບບເປັນລວດລາຍຂອງມັນ ເຮົາຢາກໄດ້ລວດລາຍໃດບໍ ເປັນລວດລາຍແບບນີ້ເບິ່ງ. ເຮົາກົດຄລິກແລ້ວປຶບ ກົດ Create ກໍລໍມັນດາວໂຫຼດໜ້ອຍໜຶ່ງ ປຶບ ນີ້ມັນກໍຈະມາເປັນລວດລາຍແບບນີ້. ແຕ່ຂໍໃສ່ແບບເກົ່ານີ້ ມັນຈະເປັນທາງການຫຼາຍກວ່າ. ມາເລີຍ ກົດ Create ອີກຄັ້ງ ປຶບ ລໍຖ້າມັນດາວໂຫຼດ ປຶບ ນີ້ ຕົວນີ້ບໍ ເຮົາຢາກໃຫ້ມັນເປັນລວດລາຍຈັ່ງໃດມົນໆ ປຶບ ລອງເອົາແບບນີ້ເບິ່ງ ປຶບ ລໍຖ້າມັນ ປຶບ ຕົວນີ້ຄືມົນໆ ຂໍໃສ່ແບບນີ້ເບິ່ງ. ນີ້ ໂອເຄເນາະ ມັນກໍຍັງມີລູກຫຼິ້ນຫຼາຍເນາະ. ຫຼັງຈາກທີ່ເຮົາໄດ້ຕ້ອງການແລ້ວກໍກົດປຶບລົງໄປ. ມາ ບາດນີ້ເຮົາຊິມາດາວໂຫຼດ ບາດນີ້ນະ ດາວໂຫຼດອອກ. ຕົວນີ້ຄືຄວາມຄົມຊັດຂອງ QR code ເນາະ ເຮົາຢາກໄດ້ຄວາມຄົມຊັດເທົ່າໃດກໍເພີ່ມໄປ ຈຳເລີຍ ຫາຍເລີຍ. ປຶບ Create ກ່ອນ ຄ່ອຍດາວໂຫຼດ. ປຶບ ນີ້ ການດາວໂຫຼດຂອງເຮົາເນາະ ມັນກະມີສີ່ແບບໃຫ້ດາວໂຫຼດ. ເຮົາຈະດາວໂຫຼດເປັນ PNG ບໍ SVG ຫຼື PDF ຫຼືວ່າ EPS ກໍໄດ້. ເຮົາຈະ ຕອນນີ້ເຮົາຈະດາວໂຫຼດເປັນ PNG ກັນ. ດາວໂຫຼດປຶບ ນີ້ ມັນກໍຈະໝູນຢູ່ນີ້ປຶບ ກໍລໍຖ້າມັນໝູນປຶບ ນີ້ ມັນກໍຈະດາວໂຫຼດເສັດແລ້ວ ວຶບ ນີ້ ຂຶ້ນມາຢູ່ບ່ອນນີ້ເລີຍ. ນີ້ ກົດນີ້ອອກໄປປຶບ ນີ້ ແລ້ວເຮົາກໍມາເຂົ້າທີ່ໄຟລ໌ຮູບເຮົາເບິ່ງເລີຍ. ນີ້ ມັນກໍຈະດາວໂຫຼດ. ເມື່ອເຮົາໂຫຼດຂຶ້ນມາແບບນີ້ປຶບ ແລ້ວເຮົາກໍສາມາດສະແກນໄດ້ເລີຍນີ້. ດຽວຈະລອງສະແກນເບິ່ງເລີຍກ່ອນ. ເອົາລະ ບາດນີ້ເຮົາກໍຈະມາເຂົ້າໂຕທີ່ໜ້າຈໍໂທລະສັບເນາະ, ເຊື່ອມໜ້າຈໍໂທລະສັບເຂົ້າກັບຄອມພິວເຕີ. ເປີດແອັບນີ້ຂຶ້ນມາ, ລໍຖ້າແປັບໜຶ່ງ. ມັນຂຶ້ນມາແລ້ວ, ບາດນີ້ເຮົາກໍເຊື່ອມໜ້າຈໍໂທລະສັບເຮົາເຂົ້າໄປ. ລໍ ມັນກຳລັງດາວໂຫຼດ. ປຶບ ຂຶ້ນມາບາດນີ້ແລ້ວ, ໜ້າຈໍໂທລະສັບກໍຂຶ້ນມາ. ເຮົາກໍເຂົ້າລາຍ ເພື່ອໄປສະແກນ. ເອົາໄວ້ນັ້ນແທນໄວ້ໜຶ່ງ. ເປີດ QR code ທີ່ເຮົາຈະຍິງເຂົ້າມາ, ຫຍໍ້ຈໍລົງ. ເຂົ້າໂຕທີ່ສະແກນລາຍ ແລ້ວກໍສະແກນໄປເລີຍ, ກົດອະນຸຍາດ ປຶບ ອະນຸຍາດ ແລ້ວເຮົາກໍຍິງໄປເລີຍ, ສະແກນເຂົ້າໄປ ປຶບ ມັນກໍຈະຂຶ້ນລິງມາບາດນີ້ ປຶບ ນີ້ ລິງມາ ເຮົາຈ້ຳເຂົ້າໄປໃນລິງນັ້ນ ປຶບ ຈ້ຳເຂົ້າໄປ ເມື່ອເຮົາຈ້ຳເຂົ້າໄປແລ້ວ ມັນກໍຈະຂຶ້ນມາ ປຶບ YouTube ຫຼືວ່າເຮົາຈະເປີດໃນ Google ຫຼື Chrome ໄປ ແລ້ວມັນກໍຈະຂຶ້ນມາ ເຮົາກໍລໍຖ້າ. ຖືວ່າເວັບໄຊນີ້ສ້າງ QR code ໂຕນີ້ກໍໃຊ້ໄດ້ດີເດ້ ມັນກະລອງມາແລ້ວໃຊ້ໄດ້ດີ ມັນກໍຈະເຂົ້າມາໃນທີ່ເຮົາໃສ່ URL ຂອງເຮົາເຂົ້າໄປເລີຍ. ນີ້ ຖ້າຜູ້ໃດຢາກສ້າງ QR code Facebook ຫຼືວ່າແຟນເພຈ ເຮົາກໍ copy ລິງໂຕນັ້ນມາວາງໃສ່ເລີຍ ສາມາດໄດ້ນະ. ມື້ນີ້ກໍຂໍປິດຄລິບໄປພຽງເທົ່ານີ້ເນາະ. ຂໍໃຫ້ທຸກຄົນກົດໄລ ກົດແຊ ກົດຕິດ